າງການແຂວງໄຊຍະບູລີ ແລະ ແຂວງວຽງຈັນ ຫາລືເລື່ອງການຊົດເຊີຍ ແລະ ແຜນການໂຍກຍ້າຍຊາວບ້ານທັງໝົດເຈັດບ້ານ ປະມານ 700 ປາຍຄອບຄົວອອກຈາກພື້ນທີ່ ເພື່ອຫຼີກທາງໃຫ້ກັບໂຄງການເຂື່ອນໄຟຟ້າປາກລາຍ ທີ່ຈະຕຽມກໍ່ສ້າງໃນໄວໆນີ້. ແລ້ວຊຸມື້ນີ້ເຂົາກໍເອົາດິນມາຫຼາຍແລ້ວ ຜູ້ໃດກໍນ້ອຍໃຈ ຜູ້ໃດກໍວ່າອັນຢ້ານໄດ້ຍ້າຍນີ້ ບ້ານເຮົາລຽບແລ້ວ ເພິ່ນວ່າອັນ ເພິ່ນບໍ່ຍອມຍ້າຍ ແລ້ວເພິ່ນຊິໃຫ້ຍ້າຍຂຶ້ນໄປພູເຫິງ ປະອັນເທິງບ້ານເຂົາຫັ້ນນາ. ຊາວບ້ານທີ່ຈະໄດ້ຮັບຜົນກະທົບ ສ່ວນຫຼາຍກໍເປັນກັງວົນໃນຫຼາຍດ້ານ ໂດຍສະເພາະການຍົກຍ້າຍບ່ອນຢູ່ອາໄສທີ່ຈະກະທົບຕໍ່ວິຖີຊີວິດ, ການສູນເສຍທີ່ດິນທຳການກະເສດ, ລວມໄປເຖິງເງິນຊົດເຊີຍນຳດ້ວຍ. ຊາວບ້ານອີກຜູ້ໜຶ່ງເວົ້າວ່າ ສ່ວນຫຼາຍກໍເປັນກັງວົນທີ່ສຸດ ໂດຍສະເພາະເລື່ອງການຍົກຍ້າຍອອກຈາກພື້ນທີ່ ເພາະຍົກຍ້າຍໄປແລ້ວ ບ່ອນທຳມາຫາກິນ, ການຫາປານ້ຳຂອງກໍຈະບໍ່ມີຄືເກົ່າ. ແຕ່ຄວາມກັງວົນຂອງຊາວບ້ານກໍບໍ່ໄດ້ຮັບການຊີ້ແຈງລາຍລະອຽດຢ່າງຈະແຈ້ງຈາກທາງການລາວເທື່ອ. ຊັ້ນແຫຼະ ຈັກຊິເຮັດແນວໃດ ມັນກໍຖືກໂຄງການເຂົາ ໄດ້ຍິນແວ່ວໆຫັ້ນແຫຼະ ແຕ່ວ່າໂຕເງິນຊົດເຊີຍບໍ່ທັນໄດ້ຮູ້ນະວ່າເຂົາຊິຊົດເຊີຍໜ້ອຍຊົດເຊີຍຫຼາຍປານໃດນະ. ນອກຈາກຊາວບ້ານໃນລາວຈະເປັນກັງວົນແລ້ວ, ປະເທດສະມາຊິກລຸ່ມນ້ຳຂອງກໍເປັນກັງວົນຄືກັນ ກ່ຽວກັບເລື່ອງຜົນກະທົບຂ້າມຊາຍແດນ ທາງດ້ານສິ່ງແວດລ້ອມ, ສັງຄົມ, ລະບົບນິເວດແມ່ນ້ຳຂອງ, ຕະກອນ ແລະ ຜົນກະທົບດ້ານອື່ນໆ. ປັດຈຸບັນ, ບໍລິສັດ ຊີໂນໄຮໂດຣໂຮດິງ ປະເທດຈີນ ຊຶ່ງເປັນບໍລິສັດຜູ້ຮັບເໝົາກໍ່ສ້າງໂຄງການເຂື່ອນໄຟຟ້າປາກລາຍ ກໍໄດ້ກໍ່ສ້າງໂຄງສ້າງພື້ນຖານສຳຄັນທັງໝົດແລ້ວ, ລໍຖ້າພຽງຄຳສັ່ງການອະນຸມັດຈາກລັດຖະບານລາວເທົ່ານັ້ນ.